ເຟສບຸກໄດ້ທົດສອບຟີເຈີໃໝ່ທີ່ວ່າສາມາດບລັອກຄຳບາງຄຳໄດ້ ບໍ່ໃຫ້ເຫັນໃນໄທມລາຍຂອງເຮົາ. ແລ້ວກະຕໍ່ດ້ວຍນາຊາໄດ້ເຜີຍແຜ່ຮູບພາບຈາກຍານສຳຫຼວດດາວອັງຄານອິນໄຊ ເປັນພາບທຳອິດເນາະ ສົດໆຮ້ອນໆ ຫຼັງຈາກທີ່ຍານລົງຈອດ. ເອົາເປັນວ່າລາຍລະອຽດເປັນຈັ່ງໃດ ເຮົາໄປຕິດຕາມພ້ອມກັນເລີຍກັບໄລຍະເທັກນິວ. ເຟສບຸກກຳລັງທົດສອບຟີເຈີໃໝ່ ບລັອກຄຳບາງຄຳບໍ່ໃຫ້ສະແດງເທິງໜ້າໄທມລາຍຂອງເຮົາໄດ້. ບັນຫາໃນການໃຊ້ໂຊຊຽວມີເດຍທີ່ເຮົາຕ້ອງປະເຊີນມາຕະຫຼອດນັ້ນກໍຄື ເຮົາບໍ່ສາມາດປິດກັ້ນການສະແດງເນື້ອຫາທີ່ເຮົາບໍ່ຢາກຈະເຫັນ. ປະເດັນດັ່ງກ່າວໄດ້ກາຍມາເປັນບັນຫາທີ່ຖືກໃຫ້ຄວາມສຳຄັນຫຼາຍຂຶ້ນເລື້ອຍໆ. ແລະ ການຄົ້ນພົບລ່າສຸດຂອງ ເຈນ ມັດຈັນວອງ ນັກສຶກສາສາຂາວິທະຍາສາດຄອມພິວເຕີ ອາດເປັນສະເໝືອນແສງສະຫວ່າງທີ່ປາຍອຸໂມງ. ເມື່ອວອງເກີດໄປຄົ້ນພົບໂຄດບາງຢ່າງເທິງເຟສບຸກ ທີ່ສະແດງໃຫ້ເຫັນວ່າທາງເຟສບຸກກຳລັງທົດສອບຟີເຈີ ຊຶ່ງມີຄວາມສາມາດໃນການບລັອກບໍ່ໃຫ້ສະແດງໂພສ ຫຼື ຄອມເມັນທີ່ມີຄຳບາງຄຳ, ວະລີ ຫຼື ອີໂມຈິບາງໂຕໃນໄທມລາຍຂອງເຮົາ. ວອງໃຫ້ຂໍ້ມູນວ່າ ເບິ່ງຄືວ່າເຟສບຸກຈະມີເມນູໃໝ່ທີ່ຊ່ວຍໃຫ້ຜູ້ໃຊ້ສາມາດບລັອກໂພສ ແລະ ຄອມເມັນທີ່ມີການໃຊ້ຄຳບາງຄຳຢ່າງສະເພາະເຈາະຈົງ, ໂດຍຟີເຈີດັ່ງກ່າວບໍ່ໄດ້ຫ້າມການບໍ່ໃຫ້ໂພສຖືກສ້າງຂຶ້ນມາ, ລວມເຖິງການທີ່ໂຕຜູ້ໂພສເອງ ແລະ ຄົນອື່ນໆຍັງຄົງເບິ່ງເຫັນຂໍ້ຄວາມທີ່ວ່າໄດ້ຕາມປົກກະຕິ. ໂດຍລ່າສຸດທາງ Engadget ໄດ້ທຳການຕິດຕໍ່ໄປຍັງເຟສບຸກ ເພື່ອຂໍຄຳຢືນຢັນເລື່ອງຟີເຈີທີ່ວ່າ, ແຕ່ຍັງບໍ່ໄດ້ຮັບການຕອບກັບໃດໆ. ແຕ່ຖ້າຈະມີຟີເຈີດັ່ງກ່າວມາໃຫ້ເຮົາໃຊ້ງານ ກໍຄົງບໍ່ແມ່ນເລື່ອງທີ່ໜ້າຕົກໃຈອີ່ຫຍັງ. ເພາະອິນສະຕາແກຣມ ເຊິ່ງເຟສບຸກເປັນເຈົ້າຂອງເອງ ກໍມີຟີເຈີໃນລັກສະນະດຽວກັນນີ້ມາໃຫ້ໃຊ້ງານໄດ້ໄລຍະໜຶ່ງແລ້ວ. ນາຊາເຜີຍພາບທຳອິດຈາກຍານສຳຫຼວດດາວອັງຄານອິນໄຊ ສົດໆຮ້ອນໆ ຫຼັງຈາກລົງຈອດ. ການເດີນທາງຍາວນານ 6 ເດືອນໃນຫ້ວງອະວະກາດ ອາດປ່ຽນແປງອະນາຄົດຂອງມວນມະນຸດສະຍາສາດໄປຕະຫຼອດການ. ຍ້ອນກັບໄປເມື່ອວັນທີ 3 ພຶດສະພາ, ນາຊາໄດ້ທຳການປ່ອຍຈະຫຼວດນຳສົ່ງຍານສຳຫຼວດດາວອັງຄານທີ່ມີຊື່ວ່າ ອິນໄຊ ຈາກຖານປ່ອຍໃນຖານທັບອາກາດວອນເດີເບີກ ທີ່ຕັ້ງຢູ່ລັດແຄລິຟໍເນຍ. ແລະ ເມື່ອເຖິງເວລາປະມານ 3 ໂມງກາງຄືນທີ່ຜ່ານມາ, ນາຊາໄດ້ທຳການໄລຟ໌ສົດຊ່ວງເວລາຂອງການລົງຈອດຍານສຳຫຼວດ ລົງບ່ອນພິກັດຂອງດາວອັງຄານທີ່ມີຊື່ວ່າ ອີລິຊຽມ ແພລນີເຕຍ ຊຶ່ງເປັນພື້ນທີ່ຮາບພຽງໃກ້ກັບເສັ້ນສູນສູດ ແລະ ຍານອິນໄຊຈະໃຊ້ເວລາອີກ 2 ປີຕໍ່ຈາກນີ້ ເພື່ອງານວິໄຈທາງວິທະຍາສາດ ໂດຍໃຫ້ຄວາມສຳຄັນກັບສິ່ງທີ່ຢູ່ໃຕ້ພື້ນຜິວຂອງດາວ. ໂດຍຍານອິນໄຊເປັນສ່ວນໜຶ່ງຂອງຄວາມພະຍາຍາມທີ່ເກັບຂໍ້ມູນກ່ຽວກັບໂຄງສ້າງຂອງດາວເຄາະທີ່ມີແກ່ນເປັນຫີນໃນລະບົບສຸລິຍະຂອງເຮົາ, ໂດຍສະເພາະຢ່າງຍິ່ງດາວອັງຄານທີ່ໃນມື້ໜຶ່ງເຮົາອາດຈະໄດ້ໄປເຢືອນ ຫຼື ສ້າງອານານິຄົມຢູ່ທີ່ນັ້ນ. ແລະ ຄລິບທີ່ທ່ານຜູ້ຊົມເຫັນຢູ່ນີ້ເປັນຄລິບບັນຍາກາດໃນຫ້ອງຄວບຄຸມການລົງຈອດຂອງຍານອິນໄຊ, ຊຶ່ງເປັນຊ່ວງເວລາທີ່ໜ້າຕື່ນເຕັ້ນ ແລະ ດີໃຈບໍ່ໜ້ອຍ ທີ່ການລົງຈອດປະສົບຜົນສຳເລັດຢ່າງລາບລື່ນ. ແລະ ຕອນນີ້ທາງນາຊາກໍໄດ້ເຜີຍພາບທຳອິດທີ່ຖ່າຍຈາກກ້ອງເທິງຍານອິນໄຊແລ້ວ, ໂດຍພາບນີ້ຖ່າຍໃນຂະນະທີ່ຍັງບໍ່ໄດ້ຖອດຝາຂອບກັນຝຸ່ນຂອງກ້ອງອອກ. ມັນເປັນພາບຂອງພື້ນຜິວດາວອັງຄານໃນພິກັດ ອີລິຊຽມ ແພລນີເຕຍ ທີ່ຍານລົງຈອດນັ້ນເອງ. ໂດຍເຄື່ອງມືທີ່ສຳຄັນຂອງຍານອິນໄຊຄື Flow Probe ທີ່ເຈາະເລິກລົງໄປໃນພື້ນຜິວຂອງດາວອັງຄານປະມານ 5 ແມັດ, ຊຶ່ງເປັນລະດັບທີ່ເລິກກວ່າອຸປະກອນອື່ນໆທີ່ທາງນາຊາເຄີຍສົ່ງໄປດາວອັງຄານ ເພື່ອກວດສອບຄື້ນຄວາມຮ້ອນທີ່ແຜ່ຈາກແກ່ນຂອງດາວອັງຄານ ເພື່ອຊີ້ວັດວ່າຈະມີຄວາມຮ້ອນໃນລະດັບໃດທີ່ຖືກຖ່າຍເທອອກມາທີ່ຜິວດາວ. ແລະ ຂໍ້ມູນນີ້ຈະເຮັດໃຫ້ນັກວິທະຍາສາດຮູ້ວ່າການຟອມໂຕຂອງດາວອັງຄານນັ້ນເປັນຮູບແບບດຽວກັບດວງຈັນ ແລະ ໂລກຂອງເຮົາຫຼືບໍ່ ແລະ ນັ້ນຈະຊ່ວຍໃຫ້ສະເຫຼີຍວ່າດາວອັງຄານມີຈຸດກຳເນີດເປັນແບບໃດ.